ຊ່ອຍໄປອີກໃນລ້ານໜຶ່ງ ອີກລ້ານໜຶ່ງກະ ຂໍ້ດີຂອງເພິ່ນກະຖືວ່າໄດ້ມາ ຄືຢ່າງເຊັ່ນນ້ອງບຸນທະວີນີ້ກະມາຊ່ອຍທາງພໍ່ຊ່າງນີ້ກະຖືວ່າໄດ້ ຮຽນ ປະສົບການ ແມ່ນ ເນາະ ໄດ້ ແມ່ນ ມາເຮັດມາຈັບບາຍນຳຫັ້ນນະ ພີ່ນ້ອງ ແລະມັນເປັນການດີ ແລະເບິ່ງໄປນຳວ່າເຮັດແບບໃດແບບໃດ ເຮົາກະອະນາຄົດເນາະ ແມ່ນ ພໍ່ໃຫຍ່ເຍົາ ມັນ ຖືກແລ້ວ ມັນບໍ່ຮູ້ເດ້ວ່າ ແມ່ນ ເພື່ອໄດ້ເປັນກໍມີຫັ້ນນະ ເມື່ອ ໂອ້ ດີອົກດີໃຈມື້ນີ້ ຂ້ອຍກໍ ງານມາພ້ອມໜ້າພ້ອມຕາ ຂ້ອຍກໍນຶກວ່າ ອັນເຄາະໝາກ ເຈົ້າ ສະບາຍດີເດີອາຈານເດີ. ເອົ້າ ມາພ້ອມໜ້າພ້ອມຕາກໍໄດ້ເວລາຈີ່ຫອຍ. ສະບາຍດີ. ສະບາຍດີ. ໄດ້ຫຍັງສູ່ພໍ່ຊ່າງເພິ່ນກິນ? ກໍຊິຕຳບັກຫຸ່ງ. ໄດ້ປີ້ງ ເອົາ ພໍດີລະ ເພິ່ນກິນເດີ. ເຈົ້າເດີ. ເຈົ້າ ເຈົ້າ ໄຄແດ່ລະວ່າບໍ່ສະບາຍ ໄຄແດ່ບໍ່? ບາດນີ້ງັດທັງງັດ ທັງງັດ ທັງງັດ ບາດນີ້ເນາະ. ເອົາ ພົບເຈີກັນເດີພີ່ນ້ອງເດີ ຕອນ ສະບາຍດີ ໂດຍ ສະບາຍດີພໍ່ໃຫຍ່ເຍົາ. ມາລົງມືແລ້ວບາດນີ້ເນາະ. ແມ່ນ. ຄົດເຫຼັກ ຫຼືວ່າງໍເຫຼັກ ຕຽມເຮັດ ຄານເດ້ ຄານເນາະ ຕຽມຈະເທຄານ. ພໍເທຄານແລ້ວ ມີຫຍັງແລ້ວຮຽບຮ້ອຍ ເຂົ້າເຮົາເທໄວ້ ກໍແມ່ນໄດ້ເອົາດິນເຂົ້າເນາະ ແມ່ນ ໃຫ້ມັນເຕັມແຫຼະພີ່ນ້ອງ. ແລ້ວກໍຈັ່ງພໍດີລະ ຄານແຫ້ງມີຫຍັງແລ້ວກໍຈັ່ງຄ່ອຍກໍ່ຄ່ອຍຫຍັງເນາະ. ແມ່ນ ມາຮອດມື້ວານນີ້ເນາະ ຕອນແລງພີ່ນ້ອງເອີຍ. ແມ່ນ ແລ້ວທັງນັ້ນ ແລ້ວກໍມາຕໍ່ພີ້ເລີຍ. ແມ່ນ ເອົາ ກໍຖືວ່າດຳເນີນການລົງມືເຮັດແລ້ວບາດນີ້. ໃສອັນລູກມືໄປທາງໃດແຫຼະ? ໂອ້ ເພິ່ນພັກຜ່ອນ ໄປໃສລະ? ໂອ້ຍ ຄັນຄໍພີ່ນ້ອງ. ແມ່ນ ໃຜກໍຢາກເປັນຫວັດໄດ໋ ອາກາດເນາະ. ແມ່ນ ຊິໄດ້ນະ ລົມພັດເຢັນຊ່ວຍໆ. ມາແຕ່ທາງໃດເດ້ຜູ້? ກິນແລ້ວບໍ່ເຂົ້າທ່ຽງມື້ນີ້? ຍັງ. ບໍ່ ຕອນບ່າຍຄືຍັງບໍ່ເຫັນ ຄືວ່າບ່າຍແລ້ວ. ໄປເອົາຫຍັງເດ້ມາເນາະ? ຈັງຫວະ ຄືມີຫົວຊິງຂອງຊິງໄຂ່ ແມ່ນຕົ້ມໄກ່ສູ່ພໍ່ຊ່າງກິນບໍ່ຈັກອັນນີ້. ເອີ ຄືຊິໄດ້ແຮງຢູ່. ໄດ້ກິນໄກ່. ເອີຍ ເນາະ ບໍ່ມີພຸ້ນແຫຼະ ອອກທາງເຂົາບໍ່ຂາຍບໍ່ມົດແດງຫວາ. ຂາຍມົດແດງຂາຍຂຽດພຸ້ນລະ. ເນາະ ຊິອອກໄປ ມີຫຍັງກໍເກັບ ຫາໄປນັ້ນແຫຼະ. ຕຳບັກຫຸ່ງ ພໍ່ໃຫຍ່ຍາວເອີຍ. ເອົາ ບັກຫຸ່ງເບິ່ງແດ່ນະ ເຕັມຢູ່. ບໍ່ ໂອ້ຍ ເຈົ້າບໍ່ເຫັນບໍ່ຜູ້? ໂອ້ ມີແຕ່ໝາກໃຫຍ່ໆ ບໍ່? ແມ່ນ ສຸກແລ້ວບໍ່ຈັກນັ້ນ ໂຕອີກໝາກໜຶ່ງນະ ເຫັນມື້ນັ້ນນະ. ຄັກແລ້ວເນາະ ກຳລັງເຫຼືອງໄດ໋. ແມ່ນ ຄຳເພິ່ນຊິບໍ່ອັນປິດນັ້ນກິນແຫຼະ. ຕຳບັກຫຸ່ງກໍແຊບຢູ່ໄດ໋ ເນາະ. ກິນຢູ່ ປີ້ງປາແດ່ ປີ້ງຂຽດແດ່. ແມ່ນ ເນາະ ນ້ອງນ້ອຍ. ມື້ວານນີ້ ໂອ້ ຄືວ່າມັນອັນນັ້ນຢູ່. ເປັນອະໄລ? ທາງມັນຍາກໆ ໜ້ອຍໜຶ່ງ. ບືນຫ້ວຍບືນຮ່ອງຫວາ. ເຈົ້າມາທາງໃດນະ? ນີ້ແຫຼະ ມາ ບໍ່? ມາກໍຫຼົງອີກ. ກາຍໄປຈວດ ເອົາ ກາຍທາງ ທາງສະດຸດນ້ອຍ. ເອີ ຕາຍ ເຈົ້າເຂົ້າທາງໃດ? ເຂົ້າທາງນີ້ບໍ່? ໃສ? ເຂົ້າທາງນີ້ບໍ່? ບໍ່ ຫຼື ທາງພຸ້ນແຫຼະ. ບໍ່ ອັນເຈົ້າຫຼົງວານນີ້ ພຸ້ນ ເຂົ້າພຸ້ນ. ບໍ່ ມັນມີເສັ້ນລັດມາຢູ່ໃດ໋. ແມ່ນ. ເສັ້ນທາງນີ້. ໂອ້ ໄປເມືອກໍບໍ່ໄດ້ ບໍ່ຈື່. ຈຳບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ເມືອ ມາທາງສະບາຍ. ເຮົາພັດລັດມານີ້ເດ້. ອໍ ມັນໃກ້ແດ່ຫັ້ນນະ ລົດຈັກນະມັນງ່າຍ. ຖ້າວ່າລົດໃຫຍ່ກໍຍາກໆ ຄືວ່າຫັ້ນແຫຼະ. ນັ້ນແຫຼະ. ຖ້າວ່າໂຄ້ງມາພີ້ມັນໄກພີ່ນ້ອງ ມາເຂົ້າທາງນີ້ນະ ໂຄ້ງ ໂຄ້ງມາພີ້ ໂຄ້ງມາລົງພີ້. ແລ້ວບໍ່ຕົ້ນລັດມາກໍບໍ່ຍາວນະ ລັດມາຫັ້ນ ເຂົ້າຢູ່ຫວ່າງອັນ ຄືເຫັນລົດໃຫຍ່ບໍ່ຍາວຂີ່ມານຳໃຜ? ຮະ? ຄືເຫັນບໍ່ຍາວຂີ່ລົດໃຫຍ່ ບໍ່ຮູ້ຈັກມາ. ລົດ ແມ່ນ ມານຳກັນສາມຄົນມື້ນີ້ ກັບນ້ອງນິວເພິ່ນ. ໂອ້ ເພິ່ນບໍ່ໄດ້ແວ່ເອົາລໍ້ມາເນາະ. ຮະ? ລໍ້ເຂັນ. ຢູ່ໃສນະ? ຢູ່ໃນບ່ອນນີ້ແຫຼະ ທາງແວ່ດົງຢາງຫັ້ນແຫຼະ. ເອີ ຫັ້ນເດ້ ເຮົາກໍບໍ່ໄດ້ຮູ້ເດ້ອັນນີ້ນະ. ແຕ່ວ່າໂທບອກ ຄືວ່າບອກບໍ່ລີບໍ່ ມາຢູ່ມັນສະບາຍບໍ່. ເອີ ເຫັນມັນຊິໄວເດ້. ມີບັດແຊລົດຈັກຜູ້ດຽວມາບໍ່ເປັນຖື ມັນໄກເລີຍ. ເອີ ບໍ່ ເຮົາກໍ ເຮົາບໍ່ຈັກເດ້ ເຈົ້າບອກທາງນ້ອງເພິ່ນບໍ່? ເອີ ວ່າບອກເພິ່ນໃສ່ໂທບອກມັນບໍ່ນີ້. ບໍ່ຮູ້ແຫຼະ ຂີ່ມາແລ້ວກໍບໍ່ໄດ້ແວະເລີຍເດ້. ອໍ ມີແ ຕ່ເພິ່ນແຫຼະບໍລິຫານໃນເຮືອນ ຢູ່ຈັກຢູ່ບໍ່ຢູ່ລະ ຢູ່ໃນເຮືອນຫັ້ນລະ ບອກໄວ້ປະນຳມື້ວານນີ້ ຊິຝາກລົດເຂົາມາ ຂີ່ລົດໂດຍສານ ຍັງລົດຈັກພໍໄດ້ຂີ່ ຂີ່ມາກ່ອນ. ຫຼືວ່າລືມບໍ່ ຫຼືວ່າແນວໃດ? ເພິ່ນລືມ ເປັນຈັ່ງໃດ ຢ່າມື້ໜ້າພຸ້ນລະ ບໍ່ໄດ້ ຫຼືວ່າຊິລົມເບິ່ງເຂົາບໍ່ດີ. ຫຼອກແຫຼະ ໂທຕື່ນ ເອົາແຕ່ລໍ້ຊື່ດອກ ມັນລໍ້ແນວອື່ນເອົາມາບໍ່. ພໍໄດ້ຍູ້. ແມ່ນ ບັດເຮົາອອກໄປເຮົາກໍໃສ່ລໍ້ເຄື່ອງຫຍັງ. ໂດຍ ພໍໄດ້ຍູ້ ພໍໄດ້ຫຍັງ ມັນຈັ່ງສະດວກສະບາຍເນາະ. ແມ່ນ ມັນຊ້ານຳເຮົາບໍ່ມີລໍ້ນີ້ແຫຼະ. ແມ່ນ ແມ່ນ ເພາະວ່າ ສະບາຍ. ບໍ່ໄດ້ເຫັນແວະຫັ້ນນະ ມາຜ່ານມາເລີຍຊະດອກ ນຶກວ່າທາງພໍ່ຊ່າງບໍ່ໄດ້ສັ່ງຫຍັງນຳນ້ອງເພິ່ນ ກໍຄຳວ່າຕູນຮູ້ກໍຊິບອກນຳຢູ່ພີ່ນ້ອງເອີຍ. ມັນວ່າມັນມີງານປູນຕະຫຼອດເດ້ ເຮົາຕ້ອງໄປໃສ່ລໍ້ແລ້ວບັດຫັ້ນນະ. ເນາະ ບໍ່ສົມປູນນູ່ນນີ້ນັ້ນເດ້. ມີປູນເດ້. ງານປູນ ງ່າຍ. ຟັງເບິ່ງເນາະ ຖາມບ່າວດີເບິ່ງ ເພື່ອບ່າວດີລາວເຂົ້າມາແລ້ວໃຫ້ລາວແວະເຂົ້າໄປເອົາແລ້ວມາໃຫ້. ວ່າຢ້ານວ່າເພິ່ນຂຶ້ນມາສາຍຄ່ຳຫັ້ນນະ. ແມ່ນ. ມື້ອື່ນໄດ້ນ້ອງພໍໄດ້ຊວນດິນເຂົ້ານີ້ ມັນກໍສະບາຍກວ່າຫັ້ນນະ. ແມ່ນ ມັນສະດວກສະບາຍ. ມັນວ່າລູກຊາຍກໍບໍ່ຢາກເມືອວ່າ. ບໍ່? ມື້ອື່ນນີ້ພໍ່ວ່າຈະເມືອເກັບງານເກົ່າຢູ່ເຮືອນສາຍຟ້າ. ເພິ່ນວ່າຊິຢູ່ຍູ້ດິນແຫຼະ ໂອ້ຍ ຊົມເຊີຍແຫຼະ ວ່າຈັ່ງມັນຖືກຫຼາຍໃດເດ້ ຢູ່ກັບຂ້ອຍກໍດີ. ມັນຄົນບໍ່ຮ້າຍໃດ. ຂ້ອຍກໍເວົ້າຢູ່ ບັດຍາມຂ້ອຍເອົາແອກໍແອຢູ່ ບັດຍາມຂ້ອຍຮ້າຍເຮັດວຽກເປັນເງິນກໍເວົ້າໄດ້ຂ້ອຍ. ບອກ ບອກແລ້ວ ບອກ ແລ້ວມັນຢູ່ໄດ້. ບອກໃຫ້ແນວມັນດີແຫຼະເນາະ. ຢູ່ແລ້ວຢູ່. ແນ່ ໂອ້ ບາ ນີ້ຄືລາຍໄດ້ເດ້ວະ. ໂອ້ຍ ກົວເດ້ ຖືກໄດ້ໃດ ເພິ່ນນອນໃສຊັ້ນມື້ຄືນນີ້? ເພິ່ນນອນຖຽງນາ. ໂອ້. ເມື່ອລະຈອບແມ່ ວ່າແມ່ເປັນວິນ ບໍ່? ໄປກວດໄປຫຍັງເຂົາກໍປົກກະຕິຢູ່. ເປັນບາງຊ່ວງແຫຼະ. ຮ້ອນນີ້ແຫຼະເນາະ ອາກາດມັນແປປວນ ຄືຊີ້ແຫຼະ. ບໍ່ ເພິ່ນນະນອນຢູ່ພີ້ບໍ່? ຖຽງນານຳພີ້ບໍ່? ນ້ອງນ້ອຍນີ້ແຫຼະ. ໂອ້. ກໍດີໃຈນຳເພິ່ນລະ. ໂດຍ. ນຳໄດ້. ໂອ້ຍ ເນາະ. ຫຼາຍກະ ເຮົາກໍເບິ່ງຕາມໜ້າວຽກໄດ້ບໍ່ຕູນເດ້. ວຽກເຮົາເພິ່ນເຮັດຫຼາຍເຮົາກໍໃຫ້ຫຼາຍ. ເຮັດໜ້ອຍກໍຢ່າບານ. ດີກວ່າບໍ່ໄດ້ເຮັດຫັ້ນນະ. ໃຄກວ່າບໍ່ໄດ້ເຮັດຫຍັງເນາະ. ອັນນີ້ກໍເປັນການດີຄືວ່າຫັ້ນແຫຼະ. ຕ່າງ ຄົນນ້ອງໆເຂົາເຂົ້າໃຈ ໂອ້ ເຮັດວຽກນຳພໍ່ຊ່າງຄືຊິໄດ້ເງິນຫຼາຍ. ໄດ້ ຄັນປົກກະຕິເຮົາກໍໃຫ້ ຄືເຮັດວຽກມັນກໍບໍ່ເຕັມຮ້ອຍ ເຮົາກໍເບິ່ງວ່າວຽກຄືກັນ ເນາະ. ອັນນີ້ກໍຖືວ່າຊ່ອຍ ແມ່ນ. ຊ່ອຍໄປອີກໃນລ້ານໜຶ່ງ ອີກລ້ານໜຶ່ງກໍ ຂໍ້ດີຂອງເພິ່ນກໍຖືວ່າໄດ້ມາ ຄືຢ່າງເຊັ່ນນ້ອງບຸນທະວີນີ້ກໍມາຊ່ອຍທາງພໍ່ຊ່າງນີ້ ກໍຖືວ່າໄດ້ ບົດຮຽນ ປະສົບການ. ແມ່ນ. ເນາະ ໄດ້ ແມ່ນ ມາເຮັດມາຈັບບາຍນຳຫັ້ນນະ ພີ່ນ້ອງ ແລະມັນເປັນການດີ ແລະເບິ່ງໄປນຳວ່າເຮັດແບບໃດແບບໃດ ເຮົາກະອະນາຄົດເນາະ. ແມ່ນ. ພໍ່ໃຫຍ່ເຍົາ ມັນບໍ່ຮູ້ເດ້ວ່າ ແມ່ນ ເທື່ອໄດ້ເປັນກໍມີນະ. ເພິ່ນເມືອກະລາງເທື່ອກໍເວົ້າບໍ່ໄດ້. ເກັບຢູ່ລາງເທື່ອພໍ່ກໍສົງສານຄືກັນ ກໍເພິ່ນຢູ່. ໂດຍ. ເງິນຄຳຢາກໄປຊື້ຫັ້ນຊື້ນີ້ ພໍ່ກໍໃຫ້ຢູ່ດອກ ບັດເມືອຢາກໄດ້ເປັນກ້ອນແດ່ ເກັບໃຫ້ເພິ່ນຫັ້ນນະ. ພໍໄດ້ສ່ວນໃດສ່ວນໜຶ່ງ ໂອ້ຍ ຈຸບນັ້ນຈຸບນີ້ ພໍໄດ້ຊື້ເປັນຊິ້ນເປັນອັນເນາະ. ແມ່ນ. ແມ່ນແຫຼະ ດີຢູ່. ເປັນປົກກະຕິກໍ ໂອ້ ຊົມເຊີຍແລ້ວ ພໍແຮງຢາກໄດ້ແລ້ວ. ຊ່ວຍວຽກຊ່ວຍງານກໍໄດ້ຢູ່ ວ່າຈະເຮັດ ຍາມເພິ່ນມັກໃຈເພິ່ນຕິດກໍໄດ້ ຍາມໃຈບໍ່ຕິດກໍຄືເວົ້າຫັ້ນແຫຼະ. ບັດຍາມນີ້ໄປບໍ່ບອກຄືກັນ ພັກຜ່ອນນອນແລ້ວ. ໂອ້ຍ ໄປແລ້ວວ່າຕິ. ມື້ນີ້ກໍມັນມີຮອບຄ່ຳເທແລ້ວ. ເອົາ ມື້ນີ້ກໍຖືວ່າໄດ້ອັນຫຍັງກໍ່ຖານເພິ່ນໄວ້ນີ້ເນາະ. ແມ່ນ. ແລ້ວກໍຊິເທຄານພີ່ນ້ອງເອີຍ ເທຄານຫຍັງໃຫ້ມັນແຫ້ງມັນຫຍັງ ແລ້ວກໍຈັ່ງເອົາດິນເຂົ້າ ເອົາດິນເຂົ້າ ແລ້ວກໍພໍດີລະ ມາມັນຫຍັງໃຫ້ມັນເຕັມ ແລ້ວກໍຄ່ອຍກໍ່ຂຶ້ນບາດນີ້. ໃນລາຄາໂຕນີ້ນີ້ ອັນນັ້ນບໍ່ພໍ່ຊ່າງ ອັນໂບກນຳບໍ່ ຫຼືວ່າບໍ່ໄດ້ໂບກ ກໍ່ຊື່ໆບໍ່? ໂບກນຳ ຄືເວົ້າກັນມື້ນະ. ບໍ່? ຕາມເພິ່ນ. ຖ້າສົມມຸດວ່າໂບກນີ້ກໍຊ່ຳເວົ້າຕິ. ກໍຊ່ຳນັ້ນແຫຼະ. ຖ້າບໍ່ໄດ້ໂບກອະ ອີກລາຄາໜຶ່ງບໍ່? ລາຄາໜຶ່ງ. ສ່ຳກັບຂອງນ້ອງໆ ຂອງບາລີຫັ້ນແຫຼະ. ເພິ່ນ ເຮົາກະເສຍດາຍແລ້ວ ມາໄກແດ່. ໂດຍ. ນ້ຳໝູກນ້ຳມັນກະມາເບິ່ງກະ ແມ່ນວ່າຖືກສຸດໄດ້ ຂ້ອຍກະດີ ບໍ່ໄດ້ວ່າຊັ້ນຊີ້ເດ້. ແມ່ນ ຍອມ ລາຄາເປັນກາງ. ຍອມຮັບຢູ່ ແມ່ນ ຖືວ່າ ທີ່ຕົນສົງສານໝູ່ຕື່ມໃຫ້ທີມງານ FC ບໍ່ໄດ້ວ່າຫຍັງ ເຮົາກະຊົມເຊີຍ. ໂດຍ. ຕາມຄວາມຄິດເຫັນ ເຮົາກະ ສ່ຳເຮົາເຮັດໄດ້ນີ້ແຫຼະ ຄັນວ່າ ເພາະວ່າມີພໍ່ໃຫຍ່ຍາວນີ້ແຫຼະພີ່ນ້ອງເອີຍ ທີ່ລາວເຮັດຢູ່ໃສກໍແບບລາຄາພໍຟັງຫັ້ນນະ ບໍ່ແພງ ແລ້ວກໍບໍ່ຖືກຫຼາຍຫັ້ນນະ ແບບຍືດຢ່ອນເອົາກັນເນາະ ກໍຖືວ່າໂອເຄນະພີ່ນ້ອງ. ແຕ່ຄືຜູ້ອື່ນມາເບິ່ງນີ້ກໍຄືຮູ້ຫັ້ນແຫຼະ ສ່ຳນັ້ນສ່ຳນັ້ນ ເພິ່ນເວົ້າມາໂລດຫັ້ນນະ. ແຕ່ອັນນີ້ທັງພໍ່ລາວກໍຖືວ່າຄິດເຫັນຫັ້ນນະພີ່ນ້ອງເອີຍ ກໍຕ່າງຊ່ອຍກັນໄປ. ແມ່ນ ບາງເທື່ອກໍທາງຄອບຄົວເພິ່ນກໍຊ່ອຍອີກ. ແມ່ນ ນ້ຳໃນເຮົາກໍຮູ້ແລ້ວວ່າມັນລຳບາກ ມັນວ່ານ້ຳສູບຫັ້ນແຫຼະ ແຕ່ວ່າເພິ່ນກໍຊ່ວຍ. ໂດຍ. ເທື່ອເຮັດນັ້ນເຮັດນີ້ເພິ່ນກໍຊ່ວຍນຳເຮົາໄດ້ ເຮົາກໍຄິດເຫັນຄວາມດີໂຕນັ້ນແຫຼະ. ເພາະວ່າເພິ່ນກໍຈັບບາຍນຳເນາະ. ແມ່ນ. ຍືດຢ່ອນເອົາກັນພີ່ນ້ອງເອີຍ ຖືວ່າ ມັນໃຫຍ່ ພໍຈ້າງ ເຮົາກໍໄດ້ເງິນເປັນນັ້ນ ຊິ້ນເປັນອັນ ເຮົາກໍໄດ້ມີແບ່ງອີກບາງສ່ວນໃດສ່ວນໜຶ່ງ. ຄືມື້ວານມື້ຊືນນີ້ກໍໄດ້ລວບລວມແລ້ວ ໄປເຮັດງານຂອງບ່າວໄລນີ້ກໍຕົກຢູ່ເຮັດເຂົ້າລ້ານປາຍພຸ້ນລະ. ນ້ອງແຍກກັບບຸນທະວີແດ່. ທັງພໍ່ເພິ່ນ ແລ້ວກໍທັງພວກມາຊ່ວຍຫັ້ນແຫຼະ. ຖືວ່າຮຽບຮ້ອຍແລ້ວບໍ່ ເຮືອນຊານຂອງນ້ອງອຶ່ງ? ແລ້ວແຫຼະ. ແລ້ວເບິດບາດນີ້ເນາະ. ແລ້ວເບິດແລ້ວ. ອັນນັ້ນກໍ ຂຶ້ນພຸ້ນແຫຼະ ມື້ຂຶ້ນພຸ້ນແຫຼະ. ອັນນັ້ນກໍເປັນອີກຄອບຄົວໜຶ່ງວ່າຊັ້ນສາ ທີ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນພີ່ນ້ອງເອີຍ ທາງບ່າວໄດ ຫຼືທາງໃຜນຳແດ່ ບ່າວຫຍັງເນາະ ບ່າວແກ້ວບໍ? ບ່າວແກ້ວ. ກໍຫຼາຍໆຊ່ອງທາງທີ່ເວົ້ານະພີ່ນ້ອງເອີຍ ກໍຖືວ່າໄດ້ເຮັດສຳເລັດເສັດສິ້ນໄປເປັນທີ່ຮຽບຮ້ອຍ ຫຼືວ່າທາງພໍ່ໃຫຍ່ຍາວກໍຖືວ່າປິດຈັອບມື້ວານນີ້ແຫຼະເນາະ ແລ້ວກໍໄດ້ມາດຳເນີນການເຮືອນນ້ອງນ້ອຍພີ້ແຫຼະ ເຮັດຫ້ອງນ້ຳພີ່ນ້ອງເອີຍ ຖືວ່າໄດ້ລົງມືເຮັດແລ້ວ ແຕ່ວ່າ ວານນີ້ກໍບໍ່ໄດ້ຄິດວ່າເພິ່ນຊິໄປນຳດອກ ຄິດວ່າ ເອົ້າ ຈັ່ງໃດກໍຄວາມຫວັງວ່າຊິໄປ ຊິມາພີ້ຢູ່ແລ້ວ. ບໍ່ ມື້ວານນີ້ນັ້ນ ຄືຈັ່ງຊີ້ ພໍ່ໃຫຍ່ຍາວ ໂດຍ. ອັນພາ ອັນນ້ອງເພິ່ນພາອອກໄປເບິ່ງດິນ ອໍ ໃໝ່. ແມ່ນ. ຢູ່ໝ່ອງນັ້ນແຫຼະ ທີ່ໃກ້ໆກັນກັບບັງປາມິກນັ້ນ. ໂອ້. ປາມິກຕົງຂ້າມກັນສອງຝັ່ງນັ້ນ ຢູ່ຫັ້ນແຫຼະ ດິນເພິ່ນນັ້ນ. ບໍ່ແມ່ນຖຽງຮ້າງໆນະ? ເອີຍ ຫຼັງຮ້າງໆ ອັນໄຜ່ຫຍ້າເຟື່ອງດຽວນັ້ນ. ຂ້ອຍກໍເບິ່ງຢູ່ຄລິບ. ຢູ່ນັ້ນແຫຼະ ແຄມທາງຫັ້ນແຫຼະ. ຄິດວ່າຄລິບເກົ່າບໍ່ ເບິ່ງໄປເບິ່ງມາເຫັນບໍ່ຕຽງວ່າ ວ່າພໍ່ຊ່າງມັນມາແລ້ວ ມາເຮັດຫ້ອງນ້ຳ. ໂອ້ ຄລິບໃໝ່ແລ້ວວ່າ. ຕອນນັ້ນແຫຼະ ຕອນນັ້ນແຫຼະ. ບໍ່ໄດ້ເຫັນຮຸ່ງ ບໍ່ໄດ້ໃສ່ແວ່ນ. ໂອ້ຍ ເບິ່ງມັນກໍຫຼາຍຄລິບນະ ພາດແຕ່ 3 ໂມງ ຂ້ອຍເຮັດຈົນ 5 ໂມງ ແບັດຂ້ອຍເບິດ ເບິ່ງຂອງເມຍອີກ. ຕໍ່ຂອງເມຍຕໍ່ແມ່ນບໍ່? ຊິແຈ້ງແລ້ວເນາະ ຈັບແຫລົງໄປໜອງນ້ຳບົກພຸ້ນແຫຼະ ບອກເມຍວ່າໄປຫາກິນໃຫ້ກິນກ່ອນເດີວ່າ. ມາພັດເພິ່ນພັດໄປປ່ອຍອີກ ໂອ້ ບໍ່ປ່ອຍ ຂ້ອຍເອົາມານຳຢູ່ພີ້ ລິ້ງພີ້ ໃຫ້ເຂົາແມ່ເຖົ້າແດ່ ໄປຝາກນຳ. ນັ້ນແຫຼະ. ນັ້ນແຫຼະ ມີຫຍັງກະເບິ່ງເດີວ່າ ໄປແລ້ວງານຜູ້ໃດບາດນີ້ວ່າ. ພໍດີວ່າໄປເບິ່ງນີ້ກໍໄດ້ ເອົ້າ ຕ່າງໄປເບິ່ງພໍ່ໃຫຍ່ຍາວເລີຍວ່າໄປຮອດໃສແລ້ວວ່າ ຫັ້ນນະ ມື້ວານນີ້. ໂດຍ. ກໍເລີຍຕ່າງໄປເບິ່ງເຮືອນນ້ອງອຶ່ງ ນ້ອງຕັນເພິ່ນວ່າຊັ້ນ ເພິ່ນວ່າໄປວ່າຊັ້ນ ເອົາໄປກໍໄປວ່າ ໄປເບິ່ງນຳກັນ ພໍດີລະວ່າ ກໍ ໂອ້ ວານນີ້ແດດເທົ່າໃດວານນີ້? ໂອ້ ຮ້ອນດີໄດ໋ວານ. ເອົ້າ ໄປໃສ ຄິດວ່າເພິ່ນ ບໍ່ເຫັນບໍ່ຊັ້ນ ນ້ອງຢູ່ເຮືອນນະ? ຮະ ລາວວ່າເດິກໄປທາງໃດເດ້ບາດນີ້? ໄປທາງໃດ ລາວໄປແລ້ວບໍ່? ລາວວ່າ ບໍ່ ຄິດວ່າເຂົ້າຫ້ອງນ້ຳແລ້ວ ພໍ່ວ່າພັກຜ່ອນຈັກໜ່ອຍກໍລຸກ ວ່າມັນແດດ ວ່າພັກຜ່ອນລາວ. ເຈົ້າບອກໃຫ້ເພິ່ນພັກຜ່ອນ. ບໍ່ ຂ້ອຍຄິດວ່າເພິ່ນເບັດເຫຼັກຢູ່ນີ້ແຫຼະ. ໄປພັກຜ່ອນ ບໍ່ໄດ້ເບິ່ງ ຄິດວ່າແຊວໆຢູ່ຄືນີ້. ເທິງເຮືອນບໍ່ຈັກ. ໂດຍ. ຍັນພຸ້ນປະຈັກຢູ່ໝ່ອງອັນຕາມສານນັ້ນເນາະ. ໂດຍ ສະບາຍດີເນາະ ຍັນຢູ່ໝ່ອງນັ້ນ. ເຫັນລາວຖາມລາວວ່າພັກຜ່ອນແລ້ວລາວວ່າ. ໂອ້ຍ ຂ້ອຍນີ້ລະສຽບໜ້ອຍໜຶ່ງ 11 ໂມງປາຍ 12 ໂມງແລ້ວກໍໄປພັກ. ອັນນ່າ ໂດຍ. ຢູ່ເຮືອນນ້ອງອູນ້ອງອີນີ້ແລ້ວແລ້ວບໍ່? ຍັງແຕ່ກໍ່ກັບເທຄານຮັບ ຍັງຢູ່ສອງ ຫ້ອງນ້ຳແລ້ວລະ? ຫ້ອງນ້ຳຕົວໃດ ຍັງບໍ່ໄດ້ນັ້ນໄດ໋ ຫ້ອງນ້ຳຍັງບໍ່ໄດ້ລົງມື ເພາະວ່າແລ້ວຕົວນີ້ກ່ອນ. ແລ້ວຕົວນີ້ແລ້ວໄປກໍ່ເທຄານທັບ ຕໍ່ຫ້ອງນ້ຳໄປຈົບ. ແມ່ນຢູ່ຍາວນະເນາະ ທີ່ວ່າແລ້ວກໍ ເບິ່ງໜ້າວຽກນີ້ແຫຼະ ຢູ່ນີ້ມັນຊິໄດ້ຈັກມື້ຫັ້ນນະ ຄັນວ່າພໍເປັນໄປໄດ້ ຍົກຕົວຢ່າງ ບັດເຮົາໄປເກັບງານ ຄືມື້ອື່ນນີ້ເຮົາຊິໄດ້ໄປເກັບງານ ຄັນວ່າແລ້ວຕອນແລງກໍຊິເມືອກາງຄືນເລີຍຫັ້ນນະ. ເກັບງານຢູ່ໃສ? ຢູ່ເຮືອນສາຍຟ້າ ຊິໄປເກັບໂຕນັ້ນໃຫ້ມັນແລ້ວ ແລ້ວເຮົາຊິອອກມາມື້ອື່ນ ແລ້ວດຳເນີນທາງພີ້ຕໍ່. ຊິໄປເຮັດເຮືອນໃສ່ຜ້າກາງຄືນ. ກະມື້ເຊົ້າພຸ້ນແຫຼະ ພໍດີຕື່ນມາກະ ຄັນວ່າວັນໄຊຂຶ້ນໄປກະ ສ່ຳນີ້ເຮົາກະແລ້ວແລ້ວ ເພາະວ່າງານກະໂລຊື່ໆ. ອໍ ທີ່ອັນບໍ່ພໍຫັ້ນບໍ່? ເອີ ກະໂລຫ້ອງນ້ຳບໍ່ພໍ ເພິ່ນວ່າມີແລ້ວງົບ. ເພິ່ນຊື້ມາເຄື່ອງມາຄົບແລ້ວ ເຮົາກໍບໍ່ຈະຄັງວຽກຫຼາຍ. ເກັບເງິນແລ້ວກໍເຮົາມາຕໍ່ຢູ່ພີ້ ເຮົາກໍບໍ່ໄດ້ເຄື່ອນໄປໃສ. ຊິເວົ້າງ່າຍໆກໍຊິແລ່ນນຳຊ່ວງເຊົ້ານັ້ນເນາະ. ແລ່ນຊ່ວງເຊົ້າ ເຮົາເມືອນະ ມັນໄປກິນກ່ອນ ເພາະວ່າມັນ ງານໂຕນີ້ເຮົາເທແລ້ວກໍເບິດແລ້ວ. ເພາະວ່າໂຕນີ້ຊິເທຄານເດ້. ໂຕນີ້ຖ້າມັນແຫ້ງກ່ອນ ຈັ່ງໄດ້ເອົາເຂົ້າ. ມີແຕ່ວ່າ ແລ້ວກໍຂຸດດິນນີ້ແຫຼະເນາະ. ເອີ ແລ້ວກໍຄິດວ່າອັນນັ້ນ ເທຄານແລ້ວກໍມັນແຫ້ງແລ້ວຈັ່ງຄ່ອຍແກະ. ໃຊ່ບໍ່ ຄິດວ່າເຈົ້າຂຶ້ນມາວ່າຊິແວ່ເອົາລໍ້ຢູ່. ເອີ ນ້ອງ ອັນ ລືມຢູ່ ເວົ້າຢູ່ກັບອ້າຍເພິ່ນ. ໂຕເວົ້າຕອນໂຕເຂົ້າມາວ່າລືມລົດເຂັນຫັ້ນບໍ່? ເອີ ນັ້ນແຫຼະ ກໍຈັ່ງວ່າ ນ້ອງໆກັບບຸນທະວີນີ້ຢູ່ໃສຫັ້ນນະ. ໂຕນີ້ກໍຊິໄຄແດ່ ຄັນງານແບບນີ້ ຢ້ານເພິ່ນບໍ່ເປັນ ເພິ່ນກໍຈະໄປພັກຜ່ອນບໍ່ ຫຼືໄປຢ້ານອອກໄປໂທລະສັບຢູ່ພຸ້ນກໍບໍ່ຈັກ. ເພິ່ນວ່າມີສັນຍານຢູ່. ໂອ້ຍ ຢູ່ນີ້ມີໄດ໋ນັ້ນ ບັນໄດອັນໃດນັ້ນ. ຂ້ອຍນີ້ເບິ່ງໄດ້ ໄດ້ຢູ່ ພໍ່ໃຫຍ່ເອີຍ. ພໍໄດ້ຢູ່ ຢູ່ໝ່ອງນັ້ນນະ. ສວກໄດ້ຢູ່. ເວົ້າງ່າຍໆ ລາວຊິມັດປອກມັດຫຍັງ ເທຄານມັດຫຍັງແລ້ວ ພໍເທແລ້ວປຶບນີ້ແມ່ນຊິເມືອພຸ້ນ ເລີຍ. ເມືອເບິ່ງໜ້າວຽກໂຕນັ້ນ. ບຸນທະວີກໍກັບນຳບໍ່? ເພິ່ນວ່າໜ້າຈະບໍ່ກັບ ເພິ່ນຊິເອົາດິນເຂົ້າ ກໍຊົມເຊີຍຢູ່. ເຮົາກໍບໍ່ເປັນຫຍັງ ກໍດີແລ້ວ ນຳນ້ອງເພິ່ນຢູ່ໄດ້. ເຮົາກໍນັ້ນຢູ່. ເພາະວ່າມັນ ຄືໄປປະ ໄປແບບວ່າເມືອແລ້ວຢາກແບບວ່າມັນ ຢູ່ດີ ເອີ ບໍ່ຢາກມາ ມາບໍ່ຢາກເມືອ. ປະມານນັ້ນ. ແຕ່ວ່າວຽກຫັ້ນອີງຕາມເພິ່ນໄດ໋. ເປັນຈັ່ງໃດ ສີມືເພິ່ນເຮັດວຽກເຮັດງານກໍພໍໄດ້ຢູ່ບໍ່? ໄດ້ຢູ່ ບາດໄດ້ ຄັນບໍ່ໄປເຮືອນນ້ອງຈິກ ນ້ອງນີ້ ອູນ້ອງອານີ້ ໂອ້ ມັນກະຄືເວົ້າຫັ້ນແຫຼະ. ໜ້າວຽກກ່ອນ ໃນຫ້ອງຕະຫຼອດແຫຼະໂຕນັ້ນ ມັນມີສ່ຽວຜູ້ນັ້ນ ມັນບໍ່ຄືສ່ຽວຜູ້ນີ້ເດ້. ເອີ ຢ່າມັນເຮັດໄດ້ຊັ້ນ ຄ່ອຍບອກຄ່ອຍລັດໄປນຳຫັ້ນແຫຼະ. ເຮັດ ບໍ່ເຄີຍໄປເຮັດທາງໃດ. ແມ່ນ ກໍຖືວ່າເປັນການດີແຫຼະ ກໍວ່າມາເຮັດນຳພໍ່ຊ່າງ ກໍຄືບໍ່ຕູນວ່າຫັ້ນແຫຼະ ຖືວ່າໄດ້ປະສົບການໄປນຳ ຮຽນຮູ້ໄປນຳລະ ເຮັດຫັ້ນເຮັດນີ້ກໍໄດ້ ເວົ້າພື້ນອະນາຄົດຂ້າງໜ້າ ບັດໃຫຍ່ມາພັດໄດ້ລູກໄດ້ເມຍ ພັດເພື່ອເຮັດຫັ້ນເຮັດນີ້ ມັນຈັ່ງຊິໄດ້ຮູ້ຫັ້ນນະພີ່ນ້ອງ. ນີ້ ໄດ້ເຮັດຫ້ອງນົງຫ້ອງນ້ຳ ໃຊ້ ບັດເມືອກໍໂຮມຖອດເບິ່ງ ບັດເຮັດງານແຕ່ລະງານ ການຊົມເບິ່ງພໍໄດ້ ນັ້ນ ຊື້ໄດ້ແລ້ວ ເຮົາກໍບໍ່ໄດ້ວ່າໄດ້ນັ້ນນີ້ແຫຼະ ຢູ່ນຳກໍດີ. ໂດຍ ໃຊ້ ຍາມເປັນຫັ້ນເປັນນີ້ ອາໄສເພິ່ນຂັບລົດຂັບລາງ ມັນດີກວ່າຢູ່ຜູ້ດຽວ. ເອົາມາເພີ່ມວຽກເພີ່ມ ເຮົາກໍຊິເບິ່ງກ່ອນ ມັນກໍໜັກໃຈນຳຄອບຄົວນີ້ແຮງ. ເມຍບໍ່ສະບາຍຕິ? ບໍ່ສະບາຍກະໄປຢູ່ນຳເຂົາ ອີພໍ່ອີແມ່ກໍໄດ້ຢູ່. ເມຍບໍ່ສະບາຍບໍ່ເມຍ? ເປັນວິນ ເປັນວິນວ່າຊັ້ນ. ແຕ່ວ່າໄຄແນ່ລາວວ່າ ສຸກສາລາຄືນນີ້ ໂດຍ 9 ໂມງ 10 ໂມງ ພໍ່ກໍມາພັກ ເພິ່ນກໍພັກນຳກັນຫັ້ນລະ ເຊົ້າເຫັນລູກໜຶ້ງເຂົ້າໃຫ້. ຕັດບໍ່ຢາກຂາດເນາະນີ້ກໍນະ. ມັນອັນນັ້ນເດ້ ມັນຫ່າງເດ້. ຄືວ່າບໍ່ຄົມແທ້. ວ່ານີ້ວ່າ ເບິ່ງແຂ້ວເພິ່ນກໍຊົງສີນັ້ນ ຈັບໄກເດ້ ບໍ່ຄືຕະໄກໂຕໜຶ່ງເດ້ ອັນນີ້ມັນຕະໄກຕັດເຫຼັກແນວໜຶ່ງ ໂຕນີ້ມັນເປັນອັນໂຕໜີບ ໜີບໂຕໃຫຍ່ເດ້. ອັນນັ້ນເດ້ ມັນໜີບແບບນີ້ຕິ. ແມ່ນ ໂຕນັ້ນໄດ້ຢູ່ ມັນເປັນຂອງ ມັນນ້ອຍເດ້. ຄັນໂຕເປັນຄົມແບບມີດນີ້ຕັບ ຕັບ ຊິໄວໂຕນັ້ນເນາະ. ເອີ ພໍໄດ້ຢູ່ ໄຄກວ່າໃສ່ຈົກໃສ່ຊວນໄດ້ແຫຼະ. ມັນຈັ່ງແມ່ນເນາະໂຕນີ້ເນາະ. ແມ່ນ ແນ່ນອນກວ່າ. ດຽວເຮົາຫັນລົງອີກກໍບໍ່ໄດ້ບໍ່? ຍັງວ່າເຮົາບໍ່ໄດ້ແກະ ຄືຫາກໍຊື້ມານີ້ແຫຼະ. ອັນນີ້ໄດ໋ ຍັນວ່າເຮົາວ່າຊ່ວງຊິມີໂຕປັບປຸງມັນແທ້. ບໍ່ມີດອກ. ຮະ? ບໍ່ມີ. ເອົາໂຕນັອດນັ້ນມັນຫຍັງຊະ? ມັນປັບບໍ່ໄດ້ແລ້ວ. ອັນນັ້ນໄດ໋ ໂຕນັອດນັ້ນໄດ໋ ນັອດໂຕເທິງໄດ໋ ພໍ່ໃຫຍ່ຍາວ. ໂຕອັນນີ້ຊີ້ກໍໄດ້. ເອີ ເກີຍ ຊ່ວງ ຖ້າວ່າເອົາຂຶ້ນອີກ ຊ່ວງຊິເຕັກເຂົ້າແຮງຫັ້ນນະ. ແມ່ນ ຄິດວ່າໄດ໋. ໂອ້ ຖອຍໄປທາງຫຼັງໄດ້ບໍ່? ຖອຍມາພີ້ບໍ່? ແມ່ນແລ້ວວະ. ບໍ່ເຄີຍແປງກັນໂຕນີ້ຫັ້ນໄດ໋. ມັນອາດຈະປັບໄດ້ໜ້ອຍເນາະ. ເຮົາຄິດວ່າແນວນັ້ນເຮົານະ ຢ້ານແບບວ່າ ຖ້າສົມມຸດວ່າເຮົາຫັນຂຶ້ນນີ້ ຢ້ານແບບວ່າໃຫ້ມັນໄດ້ກິນແຮງຫຼາຍກວ່າເກົ່າຫັ້ນນະ ເວລາເຮົາໜີບລົງນະ. ແຕ່ອັນນີ້ເຮົາໜີບໜ້ອຍໜຶ່ງ ມັນພັດຄືວ່າຄົງຕັບແຫຼະນະ. ແມ່ນແຫຼະ ຄິດວ່າໄດ໋ ລອງເບິ່ງ ບໍ່ເຊື່ອ ເອົາປາກກາເມຈິກນະ ຂີດໄວ້ ແລ້ວເຮົາປັບເບິ່ງ. ຖ້າສົມມຸດວ່າເຮົາປັບແລ້ວມັນໜີບເບິ່ງ ຖ້າວ່າເຮົາຄົມໜຶ່ງຂາດກວບໆລົງນະແມ່ນແຫຼະ. ຄັນມັນມາຍມັນຫຍັງ ເຮົາຫັນຢູ່ ເຮົາກໍຄືເວົ້າແຫຼະ. ມັນບໍ່ ບໍ່ໄດ້ສູ່ໃຊ້ ສ່ວນຫຼາຍມີແຕ່ແຈກ ແຈກໂລດ ມີແຕ່ໄພຫັ້ນນະ. ຄັນແບບນີ້ກໍສຸກເສີນ ກໍມີແຕ່ແບບວ່າໃຊ້ໄປ ເພາະນຳ ແຕ່ຈິງມັນກໍຊິໄດ້ຢູ່ ໜ້າຈະໄດ້ຢູ່ ເພາະວ່າມັນເປັນໂຕຄ້ຳມັນບໍ່ຈັກນະ ເຮົາວ່າ ອັນໂຕນັອດໂຕເທິງເນາະ. ເອົາລອງເບິ່ງ ບໍ່ເຊື່ອເຮົາ ມັນຈັ່ງຕັດງ່າຍຫັ້ນນະ. ໂອ້ ຮອດໂມງເລີຍ ໄປກິນເຂົ້າເລີຍ. ຈັກແມ່ນເພິ່ນເຮັດຫຍັງນະ ຕຳບັກຫຸ່ງບໍ່ ຫຼືວ່າແນວໃດ? ມີແນວກິນສູ່ກິນຢູ່ບໍ່? ໄດ້ຍິນແຕ່ບ່າວພັດໄຊວ່າບ່າຍຈຶ່ງກິນຢູ່. ໂອ້ ຫິວເຂົ້າໄດ້ຕິ. ພໍ່ຊ່າງນີ້ 11 ໂມງນີ້ຖືວ່າຕຽມສ່ຳຍາຄູ ເຄີຍເນາະ. ເອົ້າ 7 ໂມງກິນເຂົ້າ 6 ໂມງ 7 ໂມງກິນເຂົ້າ ຊັ້ນບໍ່ໄດ້ ເຮົາເຮັດງານ. ເຮົາບໍ່ຄືໄວລຸ້ນເຮົາເດ້ເນາະ. ແນວມັນ ໄວລຸ້ນກະ ຄະແນນເຮົາເລີຍກະ ເຮົາບໍ່ໄດ້ເຮັດວຽກໜັກກະບໍ່ເປັນຫຍັງ ຄັນວ່າເຮັດວຽກໜັກກະເພາະເດ້ ມັນທຳງານ. ແມ່ນ. ລະບົບຕົວນັ້ນ. ແລ້ວບັດນີ້ເພິ່ນມີຫຍັງເຮັດໃຫ້ພໍ່ຊ່າງກິນລະບັດ? ໂອ້ຍ ມື້ເຊົ້ານີ້ປີ້ງປາກັບລວກໝີ່ ປາກະປ໋ອງ. ໂຍກໆ ຢູ່ນະ. ເອົ້າ ມີແຕ່ວ່າພຸ້ນລະ ມັນບໍ່ຕູນຊື້ສົມໝູມາໄວ້ໃຫ້ຢູ່ພີ່ນ້ອງເອີຍ ໃຫ້ທາງນ້ອງເພິ່ນອັນ ສູ່ທາງພໍ່ຊ່າງເພິ່ນກິນເທົ່ານັ້ນລະ ຊ່ວງທ່ຽງ ທ່ຽງຫາບ່າຍໄດ້ເດ້ນີ້ ຫິວເຂົ້າແລ້ວລາວກໍໄດ້. ແມ່ນ ເອົາ ມີແຕ່ວ່າດຽວເຮົາໄປຫາສົມໝູມາໄວ້ໃຫ້ເດີ ສູ່ກິນເດີ ຍາມທ່ຽງໆ ເນາະ ຢູ່ລົດນ້ອງເພິ່ນພຸ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ນີ້ກໍເຮົາຕຽມຖ່ານມັນໄວ້ ແລ້ວກໍຊິເທກົງເທຄານ ແລ້ວເອົາດິນເຂົ້າ ດິນກັນນີ້ແຫຼະພີ່ນ້ອງເອີຍ ມັນໃກ້ ຍັງດີແຕ່ວ່າຕົງນີ້ແຫຼະເນາະ ມັນບໍ່ໄກປານໃດ. ໂອ້ ທາງອາຈານກໍມາເວົ້າໄດ້ ຖືວ່າເພິ່ນມາແຕ່ເຊົ້າພໍດີໄດ໋ມື້ນີ້ ບ່າວເຜິ້ງນຳແດ່ ໂອ້ ບໍ່ໄດ້ພໍ້ໜ້າພໍ້ຕາລາວດົນເຕີບເລີຍ ຖືວ່າໃນຮອບຫຼາຍທິດກໍວ່າໄດ້ເດ້ນີ້. ນ້ອງພັດໄຊເຂົ້າມາຊ່ວງເຊົ້າໆ ບໍ່ຕົນອອກມານຳຫຼັງໝູ່ພຸ້ນ ປ້າ ຍ່ຽວແຕກໃສ່ກົກກັນນັ້ນພຸ້ນແຫຼະ. ເດີ ມາເດີ. ເຈົ້າ ເຈົ້າ ແມ່ນຫຍັງນະ? ໝາກພະລັນ. ໝາກພະລັນ. ເຈົ້າ. ຈັ່ງວ່າແທ້ເນາະບາດນີ້ ຫຍ້ຳແຕກຕັບບໍ່? ໂດຍ. ໂອ້ ກ່ອນນີ້ແຮງນີ້ ໂອ້ຍ ເນາະ ສົດຕົວນີ້ ແມ່ນບໍ່? ສົດ ເຄັມເຈົ້າ ໃນມະຂາມພີ່ນ້ອງ. ໂດຍ. ຂົ້ວໃນມະຂາມຄືເກົ່າ. ແມ່ນ. ເຮັດໄດ້ຊະ ມັນແຊບເດ້ເນາະ. ເຈົ້າ ສຳບາຍດີ. ປາດໂທ້ ເບິ່ງຫັ້ນ ເບິ່ງໜ້າເບິ່ງໜວດແດ່ ເຮັດໄດ້ ໄປໃສມາໃສ ຄືຈັ່ງໄດ້ຮອດພີ້ບາດນີ້. ເອົ້າ ຍິ້ມໃຫ້ເພິ່ນແດ່. ຫື? ຍົວະກໍຍິ້ມເນາະ. ເບິ່ງຫັ້ນ ຄືຈັ່ງ ວ່າຊິຖາມຢູ່ໃສ ຍິ້ມໃໝ່ເບິ່ງແດ່. ໂອ້ໂຫ ວ່າຊິຖາມເປັນໄດ ຄືຈັ່ງວ່າໄປຫຍ້ຳໃນມະຂາມມັນແຂ້ວອອກ. ຍາວ ນັ່ງເວົ້າກັນກ່ອນ. ຮະ? ມັນຍາວ ນັ່ງເວົ້າກັນ. ຍັງບໍ່ຫຼາບອີກຢູ່ບໍ່? ຍັງນະ ຂອງໝອກ. ໂອ້ໂຫ ກິນໜັງນະ. ກິນເອັນ ອັນມື້ທີ່ວ່າອົບມາຈາກເຮືອນບ່າວບຸນສາລະວັນແຫຼະ ເມຍຕັກມາເນາະ. ເຈົ້າ. ເປັນຫຍັງແຕກປອກຫັກອອກເລີຍ ບໍ່ເຫັນເລີຍ ນຸ່ງທ້ອງເລີຍ. ບໍ່ວ່າເຮີ້ຍ ມັນຄືພ້ອຍ ມັນຄືພ້ອຍມັນຄັກແທ້. ເບິດເຫຼັ້ມໜຶ່ງ ເຫຼັ້ມກ່ອນນັ້ນຢູ່ກຸງເທບ ກິນໜັງເຄັມກັບໃນມະຂາມເລີຍ. ແຕກ ຫັກອອກ. ຄັກແນ່ອີ່ຫຼີນີ້. ໂດຍ ແຕ່ຕົວຖອນຫວ່າງມື້ວັນທີ 4 ນີ້ແຫຼະ ແມ່ນ ວັນທີ 4 ໄປຖອນແຂ້ວເຊໂປນເລີຍ. ມາເດືອນໜຶ່ງໄປໃສ່ພຸ້ນເນາະ. ໃສ່ ຄືຊິບໍ່ໃສ່ແລ້ວ. ຍິ່ງດີແລ້ວມັນບໍ່ອັນນັ້ນເດເນາະ ເນາະ. ບໍ່ເຫື່ອ. ມຶງຢ່າວ່າໄປຊັ້ນກໍຕຸ. ໂອ້ຍ ເນາະ. ອັນນີ້ກໍຍັງອັນບໍ່ກ້າຍິ້ມແບບເຕັມລະບົບຢູ່ນະ. ຍິ້ມ ບໍ່ກ້າຍິ້ມໃສ່ເລີຍເນາະ. ຍິ້ມແບບພຸບໆ ນີ້ນະນີ້. ແມ່ນ ເວົ້າກໍຍັງເວົ້າແບບພຸບໆ ນະ. ຢ້ານເຂົາເຈົ້າຕື່ນ ຢ້ານນ້ຳລາຍຟົ້ງ ເວົ້າ ພູດດັງບໍ່ໄດ້ ເດນ້ຳລາຍມັນຟົ້ງອອກ. ມັນກະເບິດ ເສຍຄວາມໝັ້ນໃຈໄປຫຼາຍເຕີບ. ເມື່ອກ່ອນຂ້ອຍເປັນຄົນແບບມັກຍິ້ມ ມັກຫົວ ມັກເວົ້າໄດ໋. ດຽວນີ້ບໍ່ປານໃດ. ດຽວອັນ ລໍແຂ້ວເຂົາກັບມາກ່ອນເນາະ. ປັບສະພາບ. ໂດຍ ດຽວແຂ້ວກັບມາກະມີລອຍຍິ້ມທີ່ສົດໃສຄືເກົ່າ. ຕອນນີ້ຊິໃສ່ຢູ່ລະຫວາ? ໃສ່ເຈົ້າ ໃສ່ ໃສ່ແບບຖອດເອົາເນາະ. ແບບໃສ່ຖາວອນນັ້ນເຫຼັ້ມລະ 10,500 ບາດ. ປາດ 10,500 ບາດພຸ້ນ. ໂດຍ ເລເຂົ້າພຸ້ນເຈົ້າ. ຄັກແລ້ວນັ້ນນີ້ ບໍ່ໄຫວດອກ. ໂຕມີເງິນຢູ່ 500 10,000. ແມ່ນຫຍັງເດ້ ເຄາະຫຼັງປ່ອງປ່ອງມານຳບາດນີ້. ປ່ອງແປ້ງມາແລ້ວນະ. ໂອ້ຍ ດີອົກດີໃຈມື້ນີ້ ຂ້ອຍກໍ ງານມາພ້ອມໜ້າພ້ອມຕາ. ຂ້ອຍກໍນຶກວ່າ ອັນເຄາະໝາກ ເຈົ້າ ສະບາຍດີເດີອາຈານເດີ. ເອົ້າ ມາພ້ອມໜ້າພ້ອມຕາກໍໄດ້ເວລາຈີ່ຫອຍ. ະບາຍດີ ສະບາຍດີ. ໄດ້ຫຍັງສູ່ພໍ່ຊ່າງເພິ່ນກິນ? ກໍຊິຕຳບັກຫຸ່ງ. ເອົາ ພໍດີລະ ຊັ້ນດຽວອ້າຍຊິເອົາຫໍ່ສົ້ມມາໄວ້ໃຫ້ສູ່ກິນເດີ. ສູ່ພໍ່ຊ່າງເພິ່ນກິນ. ອັນນີ້ກະໜ້າບິດໜ້າບ້ຽວກັບແນວມະຂາມນີ້ ໂພດໂພ. ບໍ່ຢ້ານມັນລ່ອນອີກບໍ່? ຂ້ອຍຍັງເອົາ ຂ້ອຍຍົກງະ. ໂອ້ ແມ່ນໆ ເອົາ ເຊື່ອຢູ່ດອກຊັ້ນເນາະ ແຂ້ວດີແທ້ໆ. ເອົາຫໍ່ສົ້ມມາໄວ້ກ່ອນ ວ່າຊິຕຳບັກຫຸ່ງສູ່ພໍ່ຊ່າງກິນວ່າຊັ້ນ. ລົມພີ່ນ້ອງ ມື້ນີ້ກໍປາໂທ້ ກໍຍັງດີແຕ່ວ່າມັນລົມແຫຼະ ຖ້າວ່າບໍ່ລົມນີ້ຮ້ອນແທ້ໆ. ເຫັນບໍ່ ມື້ວານນີ້ ວານນີ້ແຫຼະ ແດດຄັກແດດແນ່ເດ. ໂອ້ຍ ພໍໄດ້ຫໍ່ສົ້ມນີ້ແຫຼະ ສູ່ເພິ່ນກິນ ມີຄວບຄູ່ໄປນຳກັບບັກຫຸ່ງນຳ. ກະຫຼາຍຄົນພີ່ນ້ອງເອີຍ ທັງທີມງານເນາະ ຖືວ່າມາ ເຂົ້າມາຕຸ້ມໂຮມວ່າຊັ້ນຊະ. ລະ ບໍ່ໄດ້ປີ້ງສູ່ເພິ່ນກິນເດີ. ເຈົ້າ ເຈົ້າ ໄຄແດ່ລະວ່າບໍ່ສະບາຍ ໄຄແດ່ບໍ່? ຊັ້ນ ເອົາ ມີແຕ່ຕຽມສູ່ເພິ່ນກິນເດີຊັ້ນເດີ. ສະໝັກກະແຄ້ນຢູ່ທາງນອກເພິ່ນກະ ໄປພີ່ນ້ອງ ທາງບໍ່ຕູນກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ລໍຕິດຕາມ ລໍເບິ່ງ ລໍຊົມໃນຕອນຕໍ່ໄປເນາະ. ຫ້ອງນ້ຳນ້ອງນ້ອຍວ່າຊິໄດ້ຈັກມື້ຈັກມື້ ໃຫ້ຊ່າງເພິ່ນເຮັດເນາະ. ເບິ່ງຊົມນຳກັນພີ່ນ້ອງ. ສຳລັບຄລິບນີ້ບໍ່ຕູນລາແລ້ວ ຈົບລົງພຽງສ່ຳນີ້ກ່ອນ. ສະບາຍດີເດີພີ່ນ້ອງເດີ.